ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານເຂົ້າສູ່ລາຍການແມ່ຍິງລາວຍຸກໃໝ່. ຊຶ່ງມື້ນີ້ທາງລາຍການຂອງພວກເຮົາກໍມີຄວາມພິເສດເນາະ, ເພາະວ່າໄດ້ຮັບກຽດຈາກນ້ອງ ຄຸນພິທັກ ລາຕີສະຫວັດ ຊຶ່ງເປັນຕົວແທນຈາກປະເທດລາວ ທີ່ໄປເຂົ້າຮ່ວມງານບຸນມະໂຫຼານສິລະປະຫັດຖະກຳນານາຊາດຄັ້ງທີ 3 ທີ່ປະເທດອຸສເບກິສຖານ ໃນລະຫວ່າງວັນທີ 19 ຫາວັນທີ 21 ກັນຍາທີ່ຜ່ານມາ. ເຖິງແມ່ນວ່າຈະເປັນເພດຊາຍເນາະ, ແຕ່ວ່າເນື່ອງຈາກວ່ານ້ອງໄດ້ເປັນຕົວແທນທາງດ້ານສິລະປະຫັດຖະກຳ ຊຶ່ງເປັນວຽກງານຂອງຕິດພັນກັບແມ່ຍິງລາວຂອງພວກເຮົາ, ສະນັ້ນທາງລາຍການຂອງພວກເຮົາຈຶ່ງໄດ້ຮັບກຽດເປັນພິເສດເນາະ. ສະບາຍດີ. ສະບາຍດີ. ກ່ອນອື່ນກໍຢາກໃຫ້ນ້ອງເນາະ ເວົ້າກ່ຽວກັບປະຫວັດຄວາມເປັນມາໂດຍຫຍໍ້ເນາະ ວ່າມີຄວາມເປັນມາຄືແນວໃດ ຈຶ່ງໄດ້ເຂົ້າຮ່ວມໃນງານບຸນມະໂຫຼານໃນຄັ້ງນີ້ເນາະ. ນ້ອງໄດ້ເປັນຕົວແທນໂຄງການນີ້ສອງເທື່ອ, ເທື່ອທຳອິດແມ່ນປີ 2002 ຊຶ່ງເຮົາໄດ້ຄວ້າອັນດັບ 3 ຂອງໂລກມາກ່ອນ, ແລ້ວມາຮອດປີ 2025 ໂຄງການເພິ່ນໄດ້ຕິດຕໍ່ມາອີກຄັ້ງ ເພື່ອໃນການທີ່ຈະໄປແຂ່ງຂັນທີ່ປະເທດອຸສເບກິສຖານ ແລະກະເຂົ້າຮ່ວມການແຂ່ງຂັນໃນຄັ້ງນີ້. ໃນໄລຍະຜ່ານມາເນາະ ປີ 2022 ເນາະ ກໍເຄີຍໄດ້ເຂົ້າຮ່ວມມາແລ້ວເນາະ. ຄັນຊັ້ນຢາກໃຫ້ເວົ້າກ່ຽວກັບປະສົບການປຽບທຽບເນາະ ອັນທີ່ຜ່ານມາລະຫວ່າງປີ 2022 ແລະ ປີນີ້ທີ່ວ່າເຮົາໄດ້ຮັບລາງວັນເປັນອັນດັບໜຶ່ງເນາະ ໂດຍ ແມ່ນມີຄວາມແຕກຕ່າງກັນແນວໃດ? ມີປະສົບການຄືແນວໃດ? ສຳລັບນ້ອງເອງຄິດວ່າເຮົາເກັບຂໍ້ຜິດພາດ ຫຼື ຊ່ອງວ່າງໃນການ ຈຸດບົກຜ່ອງຂອງເຮົາໃນການພັດທະນາຕໍ່ໃນປີນີ້ ກໍຄືເຮົາຮູ້ວ່າເຮົາບໍ່ເກັ່ງເລື່ອງພາສາ, ເຮົາເຮັດ PowerPoint ໃນການພຣີເຊັນ ຫຼືວ່າການກຽມພາສາໃນການພຣີເຊັນຫຼາຍຂຶ້ນ ແລະກະໃຊ້ເທັກນິກຄວາມພັດທະນາໃຫ້ຕໍ່ຍອດ ບໍ່ໃຫ້ມັນເປັນ culture ຫຼາຍເກີນໄປ, ໃຫ້ມີຄວາມຮ່ວມສະໄໝ ເພື່ອໃຫ້ສາກົນເຂົ້າເຖິງໄດ້ງ່າຍ ແລະນີ້ກໍອາດຈະເປັນໜຶ່ງເຫດຜົນທີ່ນ້ອງໄດ້ຮັບໄຊຊະນະໃນຄັ້ງນີ້. ເຈົ້າ ນັ້ນກໍຄືຕ້ອງຂໍຂອບໃຈແມ່ຈັນທະຈອນ ວົງໄຊເນາະ, ເພິ່ນເປັນອີກໜຶ່ງຄົນທີ່ສ້າງແຮງຜັກດັນເຮັດໃຫ້ນ້ອງໄດ້ຮັບລາງວັນນີ້. ນັ້ນກໍຄືເພິ່ນໄດ້ແນະນຳໃຫ້ນ້ອງເຂົ້າຮ່ວມໂຄງການນີ້ໃນການປະກວດໃນຄັ້ງນີ້ ເພາະວ່າຄັດຈາກທົ່ວເອເຊຍເນາະ ໃນການຄັດເຂົ້າຮ່ວມກອງປະກວດຄັ້ງນີ້ ແລ້ວກໍສົ່ງຜົນງານທາງອີເມວໄປຫາກອງປະກວດແມ່ ແລ້ວເພິ່ນກໍຈະຄັດເອົາດີໄຊເນີທົ່ວໂລກຈາກໝື່ນກວ່າຄົນ ຄັດເອົາ 600 ຄົນ ແລ້ວກໍຈະມາຄັດເອົາສາມຄົນສຸດທ້າຍ. ເຈົ້າ. ສິ່ງທີ່ວ່າເຮົານຳໄປວາງສະແດງໃນຄັ້ງນີ້ນີ້ແມ່ນຜະລິດຕະພັນໃດ ແລະ ໄດ້ເຂົ້າຮ່ວມເຮັດກິດຈະກຳອັນໃດແດ່ໃນງານຄັ້ງນີ້? ໂດຍ ສິ່ງທີ່ເຂົ້າຮ່ວມໄປວາງສະແດງຄັ້ງນີ້ ນ້ອງເອົາເຄື່ອງປັກດິ້ງຫຼວງພະບາງ ແລະ ການພັດທະນາເຄື່ອງປັກດິ້ງຈາກອະດີດສູ່ປັດຈຸບັນ, ນັ້ນກໍຄືນ້ອງຈຶ່ງໄດ້ໃຊ້ເປັນຄອນເຊັບຄວາມວິຈິດອັນເປັນນິລັນ ຈາກອະດີດສູ່ປັດຈຸບັນນະ. ຄວາມວິຈິດອັນເປັນນິລັນນັ້ນເນາະ ກໍຄືຄວາມງາມຈາກອະດີດສູ່ການພັດທະນາຕໍ່ໄປໃນອະນາຄົດ. ຊຶ່ງນ້ອງຄິດວ່າການພັດທະນາຕໍ່ຍອດງານສິລະປະຈາກອະດີດ ນັ້ນກໍຄືເຄົ້າໂຄງຂອງຄວາມເປັນລາວ ຈາກຄວາມເປັນງານປັກແບບບູຮານ ພັດທະນາໃຫ້ມັນມີຄວາມມີສາມມິຕິ ຫຼື ສາມາດໃຊ້ໃນຊີວິດປະຈຳວັນໄດ້. ນັ້ນກໍຄືເປັນຄອນເຊັບຂອງຄວາມວິຈິດອັນເປັນນິລັນ ແລະ ສາມາດເຂົ້າເຖິງກັບຄວາມຕ້ອງການຂອງຕ່າງປະເທດຫຼາຍຂຶ້ນ. ໂດຍ. ເຈົ້າ ແລະ ນອກຈາກທີ່ວ່າເຮົາເອົາຜະລິດຕະພັນຂອງເຮົາໄປວາງສະແດງແລ້ວເນາະ ເຮົາໄດ້ມີການກະກຽມຄືແນວໃດເນາະ ຕັ້ງແຕ່ອັນຂັ້ນຕອນເລີ່ມຕົ້ນເນາະ ກ່ອນທີ່ວ່າຈະເຂົ້າຮ່ວມປະກວດນີ້ ເພື່ອຈະໄດ້ຮັບລາງວັນນີ້ ຄິດວ່າຕ້ອງເປັນຂັ້ນຕອນທີ່ວ່າຍາກ ແລ້ວກະລະອຽດພໍສົມຄວນເນາະ. ຕ້ອງບອກວ່າເພິ່ນຈະສົ່ງເມວກັບມາວ່າເຮົາໄດ້ເຂົ້າຮອບແມ່ນກ່ອນໜ້າມື້ເດີນທາງ 2 ອາທິດ. ດັ່ງນັ້ນການກະກຽມງານ 2 ອາທິດຄ່ອນຂ້າງຈະເປັນສິ່ງທີ່ທ້າທາຍຫຼາຍສຳລັບທີມງານຂອງພວກນ້ອງ, ແຕ່ຕ້ອງຂໍຂອບໃຈກັບທີມງານເບື້ອງຫຼັງ ເປັນທີມງານທີ່ແຂງແຮງ ໂດຍສະເພາະແມ່ນເຈົ້າຕິ່ງ, ໄອໂລ ແລ້ວກະທີມງານທີ່ພ້ອມຊັບພອດໃນການແປພາສາ, ໃນການກຽມພາສາ ຫຼື ເຈົ້າຕິ່ງກັບປັກວິທີເທັກນິກ ການສິດສອນເທັກນິກການປັກພິເສດ ເພາະເຮົາຕ້ອງໄດ້ໄປແຂ່ງຂັນໃນການປັກໂຊ ຫຼື ສະແດງການປັກໃຫ້ເທັກນິກ ໂດຍອັນແມ່ຕິ່ງເພິ່ນໄດ້ບອກ ແລ້ວກະສິດສອນ ໂດຍໃຊ້ເວລາ 2 ອາທິດ ແລ້ວກະຮ່ວມກັບເທັກນິກທີ່ທັນສະໄໝໃນການຮຽນຮູ້ເພີ່ມເຕີມຈາກເທັກນິກຂອງປີ 2022 ຈາກນານາຊາດ ເຮົາໄດ້ມາປັບໃຊ້ເພື່ອມີການພັດທະນາຕໍ່ຍອດ. ເຈົ້າ. ຮູ້ສຶກແນວໃດເນາະ ທີ່ວ່າໄດ້ຮັບອັນກຽດເຊີນເຂົ້າຮ່ວມເປັນຄັ້ງທີສອງໃນເທື່ອນີ້? ເຈົ້າ. ເຈົ້າ. ສຳລັບນ້ອງເອງແລ້ວເນາະ ການເຂົ້າຮ່ວມການ ເປັນຕົວແທນປະເທດລາວ ເຮົາຕ້ອງຄຳນຶງສະເໝີວ່າເຮົາຈະເອົາຫຍັງເປັນສິ່ງທີ່ເຜີຍແຜ່. ດັ່ງນັ້ນ ສິ່ງໜຶ່ງທີ່ນ້ອງຈະແອບແຝງໃຫ້ປະຊາຊົນທົ່ວໂລກໄດ້ຮັບຮູ້ ນັ້ນກໍຄືການທ່ອງທ່ຽວຂອງປະເທດລາວ. ນ້ອງໄດ້ນຳເອົາສະເໜີການທ່ອງທ່ຽວຂອງປະເທດລາວ ໂດຍສະເພາະແມ່ນແຂວງຫຼວງພະບາງ ຊຶ່ງເປັນເມືອງມໍລະດົກໂລກຢູ່ແລ້ວ. ບໍ່ວ່າຈະເປັນຕາດກວາງຊີ ເພື່ອເປັນການໃຊ້ເທັກນິກການໄລ່ໂທນສີຈາກນ້ຳຕາດກວາງຊີທີ່ເປັນສີຟ້າ ໃຫ້ໄຫຼເຂົ້າໄປເປັນສີມ່ວງ ເພື່ອໃຫ້ມີການປະສົມປະສານ ແລະກະການພຣີເຊັນທີ່ເວົ້າເຖິງແຫຼ່ງທ່ອງທ່ຽວຂອງຄົນລາວ. ນັ້ນກໍຄືເຮັດໃຫ້ຊາວໂລກໄດ້ຮັບຮູ້ວ່າບ້ານເຮົາມີຕາດກວາງຊີທີ່ງົດງາມຫຼາຍຂຶ້ນ. ມັນບໍ່ເປັນພຽງແຕ່ວ່າເຮົາດີໄຊໄປເພື່ອຫຍັງໃຫ້ມັນແລ້ວ, ແຕ່ເຮົາຈະໄດ້ຫຍັງຈາກກອງປະກວດນີ້, ຈາກຜູ້ຊົມທົ່ວໂລກນີ້ ຄືລາຍວັດຊຽງທອງ, ນ້ອງມາປັກເປັນເສື້ອເພື່ອໄປເຜີຍແຜ່ຕາດກວາງຊີເນາະ ແລ້ວກໍຈະເປັນໂຄມໄຟທີ່ຢູ່ໃນພະລາຊະວັງ ຫຼືວ່າເປັນສີໜ້າພິພິທະພັນເກົ່າຂອງຫຼວງພະບາງ ກໍຄືນາງ 15 ຕະກູນ. ນີ້ມັນສື່ເຖິງແຫຼ່ງທ່ອງທ່ຽວທັງໝົດທີ່ນ້ອງຢາກເຜີຍແຜ່ໃຫ້ຊາວໂລກໄດ້ຮັບຮູ້. ມັນບໍ່ເປັນພຽງແຕ່ວ່າເຮົາປັກເພື່ອໃຫ້ມັນງົດງາມ, ແຕ່ໃຫ້ເຮົາສື່ເຖິງວັດທະນະທຳຂອງຊາວຫຼວງພະບາງຂອງພວກເຮົາ, ນັ້ນກໍຄືຊາວລາວ. ເຈົ້າ. ຄັນຊັ້ນຢາກໃຫ້ນ້ອງເວົ້າອັນຄ່າວໆເນາະ ໃຫ້ເຮົາຮູ້ກ່ຽວກັບລາຍລະອຽດ ກ່ຽວກັບຈຸດພິເສດ ລັກສະນະສະເພາະຂອງຜົນງານທີ່ໄດ້ຮັບລາງວັນໃນຄັ້ງນີ້ເນາະ ແມ່ນມີຄວາມເປັນເອກະລັກສະເພາະຄືແນວໃດ ຈຶ່ງສາມາດເອົາຊະນະໃຈຂອງຄະນະກຳມະການໄດ້ຈົນໄດ້ຮັບລາງວັນເນາະ? ເຈົ້າ, ຫຼັກໆນັ້ນກໍຄືຍັງຄົງຄວາມເປັນລາວເນາະ, ກໍຄືການປັກໃນຄວາມເປັນລາວ, ນັ້ນກໍຄືເຮົາໃຊ້ເທັກນິກບູຮານປະສົມຄວາມທັນສະໄໝຫຼາຍຂຶ້ນ, ແຕ່ເຮົາຍັງຄົງຄອນເຊັບບູຮານ. ສິ່ງທີ່ສ້າງແຮງບັນດານໃຈໃຫ້ນ້ອງທີ່ຜົນງານຫຼັກໆທີ່ໄດ້ປະສົບຜົນສຳເລັດ ນັ້ນກໍຄືໄດ້ລາງວັນອັນດັບໜຶ່ງ ນັ້ນກໍຄືນາງ 15 ຕະກູນ, ເພາະວ່າເປັນຄໍເສື້ອຂອງນາງ 15 ຕະກູນ, ເປັນຜືນເສື້ອຂອງນາງ 15 ຕະກູນ ໂດຍການເປັນການຍ້ອມຄາມໃຫ້ມັນຄືກັບຝາຜະໜັງຂອງສີໜ້າຂອງພະລາຊະວັງເກົ່າເນາະ, ມັນຈະເປັນອອກສີແດງຄາມ. ດັ່ງນັ້ນ ເຮົາໃຊ້ເທັກນິກການຍ້ອມຜ້າ ແລ້ວກໍໃຊ້ເທັກນິກການຕ່ຳຜ້າແບບບູຮານຂອງເຮົາ, ແຕ່ເທັກນິກການທີ່ຈະນູນສາມມິຕິໃຫ້ເປັນພະຍານາກນູນສາມມິຕິ ໃນການທີ່ຈະໃຊ້ເທັກນິກທັນສະໄໝເຂົ້າໄປ ໃຫ້ເບິ່ງມີສາມມິຕິ ໃຫ້ເບິ່ງມີຊີວິດຊີວາຫຼາຍຂຶ້ນ ຫຼືວ່າເທັກນິກການປັກແບບການປະສົມປະສານລະຫວ່າງລາວບູຮານ ແລະ ພັດທະນາຕໍ່ຍອດ ໃຫ້ມີການສາມາດໃຊ້ໃນຊີວິດປະຈຳວັນໄດ້. ແຕ່ວ່າເຮົາກໍຍັງຄົງຄວາມເປັນລາວຢູ່, ເຮົາຍັງນຳສະເໜີຄໍເສື້ອປັກດິງແບບຫຼວງພະບາງ, ແຕ່ພຽງແຕ່ໃຊ້ເທັກນິກໃໝ່ໆເຂົ້າໄປ. ອາດຈະເປັນຜືນເສື້ອທີ່ເປັນພະຍານາກ ທີ່ຜືນທີ່ນ້ອງໄດ້ໃສ່ເມື່ອຮັບລາງວັນ. ນັ້ນກໍເປັນໜຶ່ງໃນຄໍເລັກຊັນຂອງນາງ 15 ຕະກູນ, ແລ້ວກໍຈະເປັນໜ້າໝອນທີ່ປັກແບບທັນສະໄໝ ກໍຄືໜ້າໝອນ ສື່ເຖິງພະຍານາກອອກມາຈາກໜ້າໝອນ ກໍຄືເຮົາຮູ້ຈັກກອບເກົ່າໆ ເພື່ອພັດທະນາໃນສິ່ງໃໝ່ໆ. ເຈົ້າ. ເຈົ້າ ແລະ ນອກຈາກນັ້ນເນາະ ກໍຢາກໃຫ້ນ້ອງເລົ່າກ່ຽວກັບປະສົບການສ່ວນຕົວໜ້ອຍໜຶ່ງໃນການເຂົ້າຮ່ວມກິດຈະກຳໃນຄັ້ງນີ້ເນາະວ່າ ເພາະວ່າເຮົາຮູ້ວ່າມີກິດຈະກຳເປັນເວລາຫຼາຍມື້ພໍສົມຄວນເນາະ, ໃນລະຫວ່າງທີ່ວ່າເຮົາເຂົ້າຮ່ວມກິດຈະກຳນະ ມີການເຮັດອັນໃດແດ່ເນາະ, ມີອັນການກະກຽມບໍ່ ຫຼືວ່າການສະແດງຄືແນວໃດແດ່ເນາະ? ຮູ້ສຶກຮອບນີ້ມີຫຼາຍກິດຈະກຳແຮງ, ມັນບໍ່ພຽງແຕ່ວ່າວັນທີ 19 ຫາວັນທີ 21 ແຕ່ກ່ອນໜ້າ ແລະ ຫຼັງຈາກກອງປະກວດເນາະ, ກ່ອນໜ້າມັນຈະມີການກຽມງານ ກຽມຫຍັງຕ່າງໆ, ພໍໄປເຖິງກໍຄືປະເທດລາວເຂົ້າເປັນຜູ້ສຸດທ້າຍຂອງກອງປະກວດ ດ້ວຍການເດີນທາງຫຼາຍຕໍ່, ເພາະວ່າເຮົາຈະໄດ້ຮັບປີ້ຍົນເກືອບມື້ສຸດທ້າຍ, ເກືອບມື້ສຸດທ້າຍທີ່ຈະເດີນທາງ ແລ້ວກໍບັງເອີນປະເທດລາວເປັນປະເທດດຽວທີ່ເກືອບບໍ່ທັນເຂົ້າຮ່ວມງານໃນການທີ່ເດີນຂະບວນພາເລດ, ແຕ່ເຮົາຍັງພໍມີໂຊກ, ທາງກອງປະກວດເພິ່ນຕັດສິນໃຈຊື້ປີ້ຍົນອີກທາງໜຶ່ງ ຈາກປະເທດອຸສເບກິສຖານໄປຫາເມືອງເຈົ້າພາບ. ເພິ່ນໃຫ້ສິດທິພິເສດ ນັ້ນກໍຄືເພິ່ນໃຫ້ເຮົາໂບກທຸງຊາດຢູ່ໃນລົດເກັງສ່ວນໂຕ ຈາກແຕ່ລະປະເທດອາດຈະຍ່າງເຂົ້າໄປ ດ້ວຍເວລາທີ່ເຮົາໄປບໍ່ທັນ. ເພິ່ນກໍເລີຍວ່າໃຫ້ເປັນຂະບວນສຸດທ້າຍ. ແຕ່ສິ່ງໜຶ່ງທີ່ໜ້າປະທັບໃຈກໍຄືການຕ້ອນຮັບຈາກບັນດານ້ອງໆ, ເພິ່ນຈະໃຫ້ນ້ອງໆພາຍໃນປະເທດອຸສເບກິສຖານເປັນຫົວໜ້າຮັກຫຼາຍ. ນັກຮຽນທັງໝົດທົ່ວແຂວງຂອງເຂົາເຈົ້າ, ເຂົາເຈົ້າຊິຈັບທຸງແຕ່ລະປະເທດເພື່ອໂບກຕ້ອນຮັບເຮົາ. ນີ້ມັນຢ່າງໜ້ອຍເຮົາໄດ້ສະບັດທຸງລາວຢູ່ໃນສາຍຕາເວທີໂລກ. ນັ້ນກໍຄືຄວາມພູມໃຈຂອງນ້ອງເນາະ. ເປັນສິ່ງທີ່ທ້າທາຍອີກອັນໜຶ່ງກໍຄືເຮົາຈະໄປດ້ວຍເວລາຈຳກັດ ແລ້ວກໍນ້ອງເປັນຄົນດຽວທີ່ຈະຕ້ອງແບກນ້ຳໜັກໄປ 20 ກິໂລ. ມັນຄ່ອນຂ້າງຈະຍາກທີ່ຈະ ແບກນ້ຳໜັກໄປ 20 ກິໂລ ເພື່ອຈະໄປພຣີເຊັນ ບໍ່ວ່າຈະເປັນການເດີນແບບ, ການສຳມະນາ, ການໂຊ ຫຼື ການສາທິດໃນການໂຊຕ່າງໆ ຫຼື ຊຸດທີ່ເຮົາຈະຮ່ວມເຂົ້າຂະບວນໃນງານຕ່າງໆ ມັນຄ່ອນຂ້າງຈະເປັນສິ່ງທີ່ທ້າທາຍແຮງ. ແຕ່ບັງເອີນເຮົາມີປະສົບການປີທີ່ຜ່ານມາ, ດັ່ງນັ້ນເຮົາພະຍາຍາມສື່ຄວາມເປັນລາວໄດ້ໂດຍທີ່ການໄດ້ນຸ່ງຊຸດລາວເຂົ້າຮ່ວມງານທຸກຄັ້ງ, ໂດຍເອົາເຄື່ອງທີ່ນຸ່ງແຟຊັ່ນໂຊເຂົ້າຮ່ວມການເຮັດກິດຈະກຳຕ່າງໆໃນທຸກເທື່ອເລີຍ, ເພາະວ່າດ້ວຍນ້ຳໜັກ 20 ກິໂລ ເຮົາບໍ່ພຽງແຕ່ເອົາເຄື່ອງປັກໄປ, ເຮົາຍັງນຳປູ່ເຍີຍ່າເຍີ ນຳວັດຊຽງທອງ, ນຳແຜນທີ່ປະເທດລາວ, ນຳທຸງຊາດລາວ, ນຳດອກຈຳປາ, ຂັນໂອຕ່າງໆ ເພື່ອເປັນພຣັອບ ເພື່ອສະແດງເຖິງຄວາມງົດງາມທາງດ້ານສິລະປະຂອງປະເທດລາວອີກຫຼາຍໆດ້ານ. ອໍ ຄ່ະ ຖືວ່າເຮົາກະໄດ້ປະສົບການພໍສົມຄວນເນາະ ຈາກຄັ້ງທີ່ຜ່ານມາ ມາປັບປຸງຈົນໄດ້ຮັບລາງວັນຄືແນວນີ້. ຄັນຊັ້ນພໍຊິບອກໄດ້ບໍ່ເນາະວ່າ ກ່ອນທີ່ວ່າຈະໄດ້ຮັບລາງວັນນີ້ ໃນຜ່ານມານີ້ນ້ອງໄດ້ຮຽນຮູ້ກ່ຽວກັບເລື່ອງການປັກແຊວດິ້ງຄຳນີ້ມາຈາກໃຜເນາະ ແລະ ມີຄວາມຍາກງ່າຍຄືແນວໃດ? ໂດຍ ເລີ່ມຕົ້ນຈາກການປັກດິ້ງຄຳນັ້ນ ກໍຄືນ້ອງເລີ່ມຕົ້ນຈາກ 13 ປີ ວ່ານ້ອງໄດ້ເປັນປ້າ ຊິໄລ່ເປັນປ້າກໍໄດ້ເນາະ ເພາະເພິ່ນເປັນເອື້ອຍຂອງແມ່ ເພິ່ນໄດ້ປັກແຊວດິ້ງຄຳຈາກການຕໍ່ຍອດຈາກຄອບຄົວຢູ່ແລ້ວ ແລ້ວເພິ່ນກໍເປັນຊື່ວ່າແມ່ຕິ້ງເນາະ ເພິ່ນໃຊ້ຊື່ແມ່ຕິ້ງ ເພິ່ນໄດ້ຫາເຮົາໄປແຕ້ມລາຍໃຫ້ ເລີ່ມຕົ້ນຈາກທີ່ວ່າຫານ້ອງໄປແຕ້ມລາຍໃຫ້ ແລ້ວເພິ່ນກໍໄດ້ຮຽນສິດສອນເຖິງການເລີ່ມປັກລາຍ ແລ້ວກໍໄດ້ນັ່ງຮຽນນຳເພິ່ນເລື້ອຍໆມາ. ແຕ່ວ່າເລີ່ມຕົ້ນແມ່ນເຮົາຮັກໃນການແຕ້ມ ຈາກເດັກນ້ອຍກໍຄືເຮົາກໍໄດ້ລາງວັນຜ່ານໆມາຫຼາຍໆ ຜ່ານລະດັບໂຮງຮຽນໃນການແຕ້ມ ດັ່ງນັ້ນເຮົາຈະມີຊື່ສຽງໃນການແຕ້ມທີ່ຜ່ານມາຢູ່ແລ້ວ. ດັ່ງນັ້ນເພິ່ນກໍເລີຍຢາກໃຫ້ນ້ອງຫັ້ນນະໄປແຕ້ມລາຍໃໝ່ໆ ເພື່ອໃນການປັກໃຫ້ ແລ້ວບັງເອີນນ້ອງກໍໄດ້ໄປແຕ້ມ ແລ້ວກໍໄດ້ຮ່ວມງານນຳເພິ່ນຕະຫຼອດມາເປັນເວລາ 10 ປາຍກວ່າປີ. ກໍເລີຍໄດ້ເອົາເທັກນິກທີ່ເພິ່ນປັກ ແລະ ດ້ວຍການຕໍ່ຍອດໃນການທີ່ເຮົາໄປຕ່າງປະເທດຫຼາຍໆ ເຮົາໄດ້ເດີນທາງໄປຕ່າງປະເທດ ເຮົາໄດ້ໄປສຶກສາວັດທະນະທຳອັນໃໝ່ ແລະ ກະເທັກນິກອັນໃໝ່ຂອງຫຼາຍປະເທດ ເພື່ອຈະເຂົ້າເຖິງກອງປະກວດນີ້ຫຼາຍຂຶ້ນ ເພື່ອເຮັດໃຫ້ຕ່າງປະເທດເຫັນເຖິງຄຸນຄ່າໃນການປັກດິ້ງໃນຮູບແບບໃໝ່ ແຕ່ເຮົາຍັງຄົງໄວ້ໃນຄວາມເປັນລາວໄດ້ຢ່າງສົມບູນແບບ. ເຈົ້າ. ເຈົ້າ. ປັກແຊວດິ້ງຄຳນີ້ແມ່ນປົກກະຕິແລ້ວແມ່ນໃຊ້ເວລາດົນປານໃດ ແລະ ອັນມີຈັກຮູບແບບເນາະ ພໍຈະບອກໄດ້ບໍ່? ການປັກດິ້ງຄຳນີ້ແລ້ວແຕ່ຮູບແບບໃນການປັກ. ຖ້າເປັນຄໍເສື້ອກໍໃຊ້ເວລາປະມານ 3 ອາທິດເຖິງເດືອນໜຶ່ງ, ຖ້າເປັນຕີນສິ້ນກໍໃຊ້ເວລາອາດຈະເປັນ 2-3 ເດືອນ ຫຼືເປັນພື້ນສິ້ນຕ່າງໆ ກໍແລ້ວແຕ່ລວດລາຍທີ່ເຮົາຈະວາງກຳນົດໃສ່. ເພາະວ່າການເຮັດສິ່ງໃດສິ່ງໜຶ່ງ ສຳລັບຮ້ານທີ່ນ້ອງເຮັດຢູ່ ກໍຄືຮ້ານໝື່ນນາຜ້າໄໝ ເຮົາຈະນຳໃຊ້ຜ້າລາວໂດຍສະເພາະ ເພາະວ່າເຮົາຢາກສົ່ງເສີມຄວາມເປັນຫັດຖະກຳສີມືຂອງຄົນລາວ. ການທີ່ເຮົາຈະລົງສີຈາກການຍ້ອມເສັ້ນໜຶ່ງ ກໍຄືການຍ້ອມສີຈາກທຳມະຊາດ ຈາກຊາວບ້ານທີ່ຍ້ອມເກັບສິ່ງທີ່ທຳມະຊາດມາຍ້ອມເພື່ອເປັນເສັ້ນໄໝ. ໃນການເຕັກນິກການຕ່ຳ ເຮົາໄດ້ອອກແບບລວດລາຍເຖິງການຕ່ຳ ບໍ່ວ່າຈະເປັນລາຍດວງຕາເວັນຈາກວັດຊຽງທອງທີ່ເຮົາມາຕ່ຳ ບໍ່ພຽງແຕ່ການປັກດິ້ງ ມັນ ຫຼັງຈາກນັ້ນປຸບ ເຮົາຈະມາວາງແນວໃດໃຫ້ມີຄວາມສົມບູນແບບໃນການປັກດິ້ງຫຼາຍຂຶ້ນ ແລະ ໃສ່ສື່ເຖິງຄວາມອ່ອນຊ້ອຍ, ນົກຈະຕ້ອງຄູ່ກັບໃບໄມ້, ທ້ອງຟ້າ, ແມງກະເບືອ ໝາຍເຖິງຄວາມງາມຈາກພາຍໃນສູ່ພາຍນອກ. ເພາະກ່ອນທີ່ມັນຈະເປັນແມງກະເບືອ ກໍເປັນໜອນທີ່ທຸກຄົນລັງກຽດ, ແຕ່ພໍເປັນແມງກະເບືອ ກາຍເປັນແມງກະເບືອທີ່ສວຍງາມນີ້ ຊຶ່ງສື່ເຖິງໃຫ້ເຫັນເຖິງວ່າແມງກະເບືອເປັນສິ່ງທີ່ຄວາມງາມຈາກພາຍໃນສູ່ພາຍນອກ. ເຈົ້າ. ຄັນຊັ້ນນັ້ນ ພໍຈະບອກກ່ຽວກັບລັກສະນະຄວາມແຕກຕ່າງຂອງການປັກແຊວດິ້ງຄຳຂອງນ້ອງເນາະ ທີ່ວ່າມີຄວາມແຕກຕ່າງຈາກລວດລາຍບູຮານ ຫຼືວ່າມີການພັດທະນາຄືແນວໃດເນາະ? ໂດຍ ຮ້ານຂອງພວກເຮົາເນາະ ຮ້ານໝື່ນນາຜ້າໄໝ ເຮົາຈະບໍ່ກັອບປີ້ລາຍຄົນອື່ນ. ສິ່ງທີ່ແຕກຕ່າງຈາກຮ້ານທົ່ວໄປກໍຄື ເຮົານຳໃຊ້ລາຍທີ່ເຮົາອອກແບບເອງ. ທຸກເທື່ອເຮົາຈະບໍ່ກັອບປີ້ລາຍຄົນອື່ນ, ເຮົາຈະເຮັດອອກແບບວ່າເຮົາຕ້ອງການເຮັດໃຫ້ໃຜໃສ່, ເຮົາຈະເຮັດງານໃຫ້ໃຜ, ງານໂຊ ຄືງານຮອບນີ້ເນາະ ເຮົາຈະເຮັດແນວໃດໃຫ້ໄປໂຊ, ກໍຄືຍົກຕົວຢ່າງງ່າຍໆເລີຍ ເຮົາຕ້ອງນຳສະເໜີການທ່ອງທ່ຽວຂອງປະເທດລາວ. ຢ່າງໜ້ອຍຖ້າຫາກນ້ອງຄິດວ່າຫາກບໍ່ໄດ້ລາງວັນ ເຮົາກໍໄດ້ໂຊວັດຊຽງທອງ, ໂຊຕັດກວາງຊີ, ໂຊພະລາຊະວັງ ໃຫ້ແກ່ສາຍຕາຊາວໂລກໄດ້ຮັບຮູ້. ຄົນທີ່ເບິ່ງໃນໂຄງການນັ້ນກໍຖືວ່າຫຼາຍພໍສົມຄວນ ເຖິງ 139 ປະເທດ. ທັງນັ້ນເຮົາຄິດວ່າເຮົາຊິເຮັດອອກໄປ, ໜຶ່ງ ເຮົາສະແດງຄວາມເປັນລາວບໍ່ແລ້ວ, ເຮົາຕ້ອງໃຊ້ເທັກນິກ ໃນການພຣີເຊັນທີ່ແຕກຕ່າງຈາກດັ້ງເດີມ. ເຮົາຈະເຮັດແນວໃດໃຫ້ມັນແຕກຕ່າງຈາກບັນດາປະເທດທີ່ 139 ປະເທດ? ຕ້ອງຍອມຮັບວ່າການປັກດິນຂາວບໍ່ແມ່ນຂອງລາວຕັ້ງແຕ່ເລີ່ມຕົ້ນ. ມັນເປັນໄດ້ອິດທິພົນມາຈາກອັງກິດ ມາເປັນເຄື່ອງທີ່ວ່າບໍ່ວ່າຈະເປັນທະນູບ່າ ສະໄໝແຕ່ກີ້ຈະເປັນທະນູບ່າ ຫຼື ໝວກຂອງຕຳຫຼວດ ທະຫານຕ່າງໆ ທີ່ມີການປັກທີ່ຢູ່ຊັ້ນສູງເນາະ ແລ້ວມາພັດທະນາການປັກດິ້ງ ກໍຄືໃສ່ລາຍລາວເຂົ້າໄປໃນການປັກດິ້ງ ໃຫ້ມາເປັນຕີນສິ້ນ ຄໍເສື້ອທີ່ນິຍົມໃສ່ໃນຫຼວງພະບາງໃນສະໄໝກ່ອນເຈົ້າ. ແລ້ວຊຶ່ງມາຮອດຍຸກນີ້ ນ້ອງກໍເລີຍຢາກພັດທະນາຕໍ່ຍອດໃນການໃຊ້ຊີວິດປະຈຳວັນ ນັ້ນກໍຄືຍົກຕົວຢ່າງຄືດອກຈຳປາ ອັນນີ້ກໍຈະເປັນການປັກທີ່ຮູບແບບສາມມິຕິ ແລ້ວກໍສາມາດໃຊ້ໃນຊີວິດປະຈຳວັນໄດ້ເຈົ້າ. ເຈົ້າ ຄັນຊັ້ນໃນການນຳເອົາຜົນງານໄປປະກວດໃນຄັ້ງນີ້ເນາະ ແມ່ນນ້ອງໄດ້ນຳເອົາຜ້າ ຫຼືວ່າຜົນງານໄປປະກວດນີ້ ມີຈັກຜືນ ຫຼືວ່າມີຈັກລວດລາຍ ມີຄວາມເອກະລັກໂດດເດັ່ນຄືແນວໃດເນາະ? ເຈົ້າ ຕ້ອງບອກວ່າໂຄງການນີ້ເນາະ ເພິ່ນໄດ້ຄັດນັກສິລະປິນທົ່ວໂລກເຖິງ 10,000 ກວ່າຄົນ ຄັດມາເອົາ 600 ຄົນ ເພື່ອຈະເຂົ້າຮ່ວມງານເທດສະການໃນຄັ້ງນີ້ ແລະ ມີ 139 ປະເທດທີ່ໄດ້ເຂົ້າຮ່ວມງານ ແລະ ໜຶ່ງໃນນັ້ນກໍຄືປະເທດລາວ ຄືເປັນຕົວແທນປະເທດລາວກໍມີພຽງແຕ່ນ້ອງຄົນດຽວທີ່ໄດ້ເຂົ້າຮ່ວມເປັນຕົວແທນປະເທດລາວ ທີ່ເພິ່ນໄດ້ຄັດເຂົ້າຮອບເນາະ ເພາະວ່າມັນບໍ່ໄດ້ບອກວ່າປະເທດນີ້ຕ້ອງສົ່ງຕົວແທນຈັກຄົນ ແຕ່ເພິ່ນຄັດເອົາສິລະປິນແທ້ໆຈາກປະເທດດັ່ງກ່າວ ເພາະເພິ່ນເປັນຄົນຄັດເອງ ໂຄງການເພິ່ນເປັນຄົນຄັດເອົາສິລະປິນ 600 ຄົນເອງ. ນ້ອງນຳໄປເກືອບວ່າ 10 ປາຍຊຸດ 10 ປາຍຜົນງານ ນັ້ນກໍຄືເລີ່ມຕົ້ນຈາກຄອນເຊັບນາກ 15 ຕະກຸນ ມັນຈະມີທັງໜ້າໝອນ, ຄໍເສື້ອ, ຜ້າບ່ຽງ ແລະ ພື້ນສິ້ນ. ນອກນັ້ນກໍຈະມີສະກຸນນາ, ຊຸດສະກຸນນາ, ຊຸດຕັດກົງສີ, ຊຸດພະລາຊະວັງ, ຊຸດວັດຊຽງທອງ ເພື່ອຍັງມີຫຼາກຫຼາຍຊຸດທີ່ຮ່ວມເດີນແບບ ນັ້ນກໍຄືເຮົານຳສະເໜີຄວາມເປັນລາວທີ່ສົ່ງເສີມວັດທະນະທຳ ແລະກະການທ່ອງທ່ຽວຂອງຄົນລາວທີ່ແຕກຕ່າງໄປ ແລະ ແຕ່ລະຊຸດກໍມີຄວາມໂດດເດັ່ນທີ່ແຕກຕ່າງກັນ, ເທັກນິກທີ່ແຕກຕ່າງກັນທີ່ນ້ອງນຳໄປສະເໜີ. ແຕ່ລະຊຸດກໍມີຄວາມເປັນເອກະລັກຂອງໃຜຂອງມັນ, ນັ້ນກໍຄືຈາກອະດີດເຮົາໃຊ້ງານປັກທີ່ມັນເປັນລາຍບູຮານ, ເຮົາກໍນຳໄປສະເໜີເຊັ່ນດຽວກັນ ໃນການແບບເປັນຊຸດຫຼວງພະບາງດັ້ງເດີມທີ່ເປັນອໍຣິຈິນໍແທ້ໆ ແລ້ວກໍມີຍຸກໜຶ່ງເນາະ ມີການພັດທະນາເປັນງານຕ່ຳຮູບມາຫຼາຍຂຶ້ນ, ການຕ່ຳຮູບໄດ້ມີການປັກໜ້ອຍລົງ, ເຮົາກໍໄດ້ນຳສະເໜີໄປອີກຮູບແບບໜຶ່ງ ແລະ ມີຮອດປັດຈຸບັນນີ້ໄດ້ນຳໃຊ້ຜ້າແກ້ວເນາະ, ເຮົາກໍໄດ້ໃຊ້ເທັກນິກການນຳໃຊ້ຜ້າແກ້ວໃນການໄລ່ໂທນສີ ໃນການປັກເປັນພື້ນຜ້າໃນການປັກ ແລ້ວກະເທັກນິກພິເສດທີ່ແຕກຕ່າງຈາກຄົນອື່ນທີ່ນ້ອງເຮັດ ນັ້ນກໍຄືການເຮັດສາມມິຕິ ແລ້ວກະການປັກທີ່ນຳຄຣິສຕໍ ນຳພອຍ ນຳອີ່ຫຍັງຕ່າງໆ ທີ່ແຕກຕ່າງຈາກການປັກດັ້ງເດີມ ເຂົ້າສູ່ປັດຈຸບັນຫຼາຍຂຶ້ນ. ເພາະເຫັນເຖິງຄ່ານິຍົມຂອງຄົນລາວປັດຈຸບັນນີ້ກໍມີຄວາມຫຼາກຫຼາຍ ເພາະວ່າຊຸດດອງເຮົາໃນສະໄໝກ່ອນກໍໃສ່ແຕ່ຄຳ ດຽວນີ້ກໍເລີ່ມເປັນໃສ່ເຄື່ອງເງິນ ໃສ່ມຸກ ໃສ່ເພັດກັນຫຼາຍຂຶ້ນ, ດັ່ງນັ້ນເຮົາຈຶ່ງພັດທະນາຕໍ່ຍອດໃຫ້ເຂົ້າກັບສັງຄົມໃນປັດຈຸບັນ. ເຈົ້າ. ເຈົ້າ ແລະ ນອກຈາກລາງວັນອັນດັບໜຶ່ງໃນການສາຂາປັກແຊວດິ້ງຄຳໃນຄັ້ງນີ້ແລ້ວເນາະ ນ້ອງຍັງສາມາດຄວ້າໄດ້ລາງວັນອື່ນໆອີກບໍ່ໃນການເຂົ້າຮ່ວມປະກວດໃນຄັ້ງນີ້ ຫຼືວ່າຄັ້ງທີ່ຜ່ານໆມາກໍໄດ້ນະ? ເຮົາຕ້ອງບອກວ່າໂຄງການນີ້ມັນເຮັດຄ້າຍໆຄືໂອລິມປິກ, ມັນຈະແຍກສາຍ ຄືສາຍເດີນແບບ, ສາຍງານປັກ ແລ້ວກະສາຍພຣີເຊັນ ຫຼື ສຳມະນາ, ແຕ່ນ້ອງໄດ້ເຂົ້າຮ່ວມທຸກໂຄງການ ເພາະວ່າເຮົາເປັນຕົວແທນປະເທດລາວຄົນດຽວ, ບໍ່ວ່າກິດຈະກຳໃດເຮົາຕ້ອງໄດ້ເຂົ້າຮ່ວມ, ແຕ່ວ່າແຕ່ລະສາຍມັນກໍຈະໄດ້ມີລາງວັນເປັນຂອງມັນເອງ. ຄືສາຍການເດີນແບບ ເພິ່ນຈະຄັດຈາກໜ້າງານ, ແຕ່ເວລາບວກກັນລວມໆແລ້ວ ເພິ່ນຈະໃຫ້ເປັນລາງວັນໄດ້ປະເທດໄດ້ທີໜຶ່ງ ໂດຍຄະແນນລວມທັງໝົດ. ບໍ່ວ່າຈະເປັນການສາທິດງານປັກ, ບໍ່ວ່າຈະເປັນການສຳມະນາ, ການຈັດສະແດງໂຊ ແລ້ວກະການເດີນແບບ. ສິ່ງຜົນງານທີ່ປະກາດຢູ່ໃນເວທີກໍຈະມີແຕ່ແຟຊັນໂຊເນາະ, ເພິ່ນຈະປະກາດໃຫ້ຮູ້ວ່າປະເທດໃດໄດ້ລາງວັນເທົ່າໃດ, ຊຶ່ງປະເທດລາວກໍຄວ້າອັນດັບສອງຂອງໂຄງການນັ້ນມາ. ເຈົ້າ, ກະຄືເຮົາຮູ້ແລ້ວເນາະວ່າງານຄັ້ງນີ້ເນາະ ເປັນງານທີ່ວ່າມີການເຂົ້າຮ່ວມຂອງຫຼາກຫຼາຍປະເທດ ແລະ ມີຄວາມທ້າທາຍພໍສົມຄວນເນາະ. ສ່ວນຕົວຂອງນ້ອງເອງແລ້ວນີ້ ແມ່ນມີປະສົບການທີ່ວ່າທ້າທາຍອັນໃດແດ່ໃນການເຂົ້າຮ່ວມກອງປະກວດໃນຄັ້ງນີ້ເນາະ? ກໍບອກເລີຍວ່າການປະກວດຄັ້ງນີ້ກໍບໍ່ໄດ້ ໂຫຍດ້ວຍກີບດອກໄມ້ທີ່ຍ່າງເຂົ້າໄປແລ້ວປະສົບຜົນສຳເລັດ, ມັນມີສິ່ງທີ່ທ້າທາຍແນ່ນອນ ແລະ ສິ່ງທີ່ທ້າທາຍໜຶ່ງກໍຄືປະເທດລາວເຮົາມີພຽງຕົວແທນປະເທດດຽວ ຊຶ່ງສາມາດເຂົ້າຮ່ວມກິດຈະກຳທັງຫ້າກິດຈະກຳຢ່າງສົມບູນແບບໄດ້, ແຕ່ປາສະຈາກຄວາມບໍ່ສົມບູນແບບ, ເພາະຕ້ອງບອກວ່າຄົນດຽວຕ້ອງແບກເຄື່ອງໄປພາຍໃນ 20 ກິໂລ, ກຳນົດໃຫ້ 20 ກິໂລໃນການເດີນທາງຈາກປະເທດລາວໄປສູ່ປະເທດເຈົ້າພາບ. ມັນກໍເປັນສິ່ງທີ່ທ້າທາຍແລ້ວວ່າເຮົາຈະກຳນົດຊຸດໃດ ເຄື່ອງໃດ ບໍ່ວ່າທັງຫ້າກິດຈະກຳ, ບໍ່ວ່າຈະເປັນການສາທິດ, ບໍ່ວ່າຈະເປັນການເດີນແບບ ແລະ ມີເວລາໃນກິດຈະກຳຂອງແຕ່ລະກິດຈະກຳ ມີເວລາຈະຕໍ່ເນື່ອງກັນໃນເວລາທີ່ເຮົາເຂົ້າປະກວດໃນວັນທີ 19 ຫາວັນທີ 21 ມີຫ້າກິດຈະກຳຫຼັກໆ, ແຕ່ວ່າບອກເລີຍວ່າເປັນສິ່ງທີ່ທ້າທາຍນ້ອງແຮງ, ນັ້ນກໍຄືການປ່ຽນຊຸດຢູ່ຫຼັງເວທີໃຫ້ນາຍແບບປະມານ 5 ນາທີ, ຫຼັງຈາກນັ້ນກໍຂຶ້ນໄປສຳມະນາ, ຂຶ້ນໄປຮັບລາງວັນຫຍັງຕ່າງໆ, ຄືຄົນດຽວຈະຕ້ອງໄດ້ແລ່ນ, ບໍ່ວ່າຈະເປັນການກຽມລີດເຄື່ອງລີດຂອງ, ບໍ່ວ່າຈະເປັນການເຊັກເຄື່ອງນຸ່ງທີ່ເຮົາເອົາໄປ, ບໍ່ວ່າຈະໄປກຽມການສາທິດໃນການແຊວ, ໃນການອອກແບບ, ເຮົາຕ້ອງແຕ້ມໂຊ, ເຮົາຕ້ອງແຊວໂຊຢູ່ໃນນັ້ນ, ກໍບອກເລີຍບໍ່ມີຮອດເວລາຮອດກິນເຂົ້າໃນບາງມື້, ກໍຄືເຮົາຕ້ອງແລ່ນກັບເວລາ, ເພາະວ່າເຮົາບໍ່ສາມາດທີ່ຈະຢຸດຢູ່ແລ້ວໃຫ້ຄົນອື່ນເຮັດໄດ້, ເຮົາຕ້ອງບອກວ່າເຮົາເຮັດຄົນດຽວ, ເຮົາຕ້ອງເຮັດໜ້າທີ່ຂອງຕົວແທນປະເທດລາວໃຫ້ດີທີ່ສຸດ, ຢາກເຂົ້າຮ່ວມທຸກກິດຈະກຳໃຫ້ມັນສົມບູນແບບ ແລ້ວກະເຕັມທີ່ທີ່ສຸດ. ອັນນີ້ຄືສິ່ງທີ່ທ້າທາຍແຮງ. ເວລາປ່ຽນເຄື່ອງຈາກການໝູນນາງແບບຂອງພວກເຮົາ, ເຂົາເຈົ້າໃຫ້ເວລາ 5 ນາທີໃນການປ່ຽນເຄື່ອງ, ຊຶ່ງເຮົາເປັນຄົນດຽວທີ່ຢູ່ຫຼັງເວທີຄົນດຽວ ໄດ້ເປັນຕົວແທນຂອງບູດປະເທດລາວ. ດັ່ງນັ້ນເຮົາຕ້ອງໃຊ້ເວລາການກະກຽມ ແລະກະມີແຜນການໃນການຈັດລຸກບຸກ ຫຼືວ່າການຈັດທີ່ວ່ານາງແບບຄວນຈະໂພສແນວໃດ, ຍ້າຍເຂົາເຈົ້າກ່ອນທີ່ຈະງານເດີນແບບ, ເຮົາກໍຈະຈັບວ່າ ໂອເຄ ຜູ້ທີ່ນຸ່ງຊຸດນີ້ຄວນຈະໂພສແບບໃດໃຫ້ສະແດງເຖິງຄວາມເປັນລາວໃນການເດີນແບບ ຫຼືວ່າເຮົາຈະພຣີເຊັນຫຍັງໃນຊຸດນີ້ມາພັດທະນາຕໍ່ຍອດ. ນັ້ນກໍຄືເຮັດລຸກບຸກໃຫ້ເຂົາເຈົ້າເລີຍວ່າ ຜູ້ນີ້ເຮັດແນວນີ້ ໃຫ້ເຈົ້າຈັບໄປອ່ານ ໂດຍທີ່ບໍ່ຕ້ອງມາອະທິບາຍເພີ່ມຫຼາຍຂຶ້ນ ວ່າແຕ່ລະຄົນຄວນຈະພຣີເຊັນຫຍັງ ເພາະເຮົາຂຽນລຸກບຸກໄວ້ໃຫ້ເຂົາເຈົ້າແລ້ວ. ດັ່ງນັ້ນມັນກໍຈະເປັນການງ່າຍຂຶ້ນ ສະດວກຂຶ້ນ. ແຕ່ວ່າສິ່ງທີ່ທ້າທາຍສຸດເວລາຢູ່ພຸ້ນ ຄືເດີນ ຄືຍ່າງໄວແຮງເວລານະ, ເພາະວ່າເຮົາບໍ່ຮູ້ເລີຍວ່າມື້ໜຶ່ງເຮົາຈະຕ້ອງເຮັດກິດຈະກຳຫຍັງແດ່, ຕ້ອງກຽມເຄື່ອງ. ຫຼັງຈາກທີ່ວ່າເດີນແບບແລ້ວ ເຮົາຕ້ອງມາເກັບເຄື່ອງປະເທດເຮົາ, ເຮົາຕ້ອງແກ້ເຄື່ອງປະເທດນີ້, ແລ້ວເຮົາຕ້ອງຂຶ້ນໄປສຳມະນາອີກ, ແລ້ວເຮົາຕ້ອງມາມ້ຽນທຸກຢ່າງ, ເພາະທຸກຢ່າງຄືນ້ອງຕ້ອງໄດ້ເຮັດເອງຜູ້ດຽວໝົດເລີຍ. ນີ້ຄືສິ່ງທີ່ທ້າທາຍທີ່ສຸດໃນການເຂົ້າຮ່ວມການແຂ່ງຂັນໃນຄັ້ງນີ້ເຈົ້າ. ເຈົ້າ ເຈົ້າ ກະຄືພວກເຮົາຮູ້ແລ້ວເນາະວ່າ ລາຍການຂອງພວກເຮົາເນາະ ກະມີການຊຸກຍູ້ສົ່ງເສີມການເຂົ້າຮ່ວມ ຫຼືວ່າການປະກອບສ່ວນຂອງແມ່ຍິງລາວໃນວຽກງານຫັດຖະກຳບໍ ຫຼືວ່າວຽກງານອື່ນໆທາງດ້ານວັດທະນະທຳ. ຄັນຊັ້ນໃນເບື້ອງຫຼັງເນາະ ໃນການຜະລິດນີ້ ພວກເຮົາກະມີການປະກອບສ່ວນຂອງແຮງງານແມ່ຍິງບໍ ຫຼືວ່າຝີໄມ້ລາຍມືຂອງແມ່ຍິງໃນວຽກງານນີ້ບໍ່ນະ? ແນ່ນອນ, ງານຫັດຖະກຳຂອງຄົນລາວສ່ວນຫຼາຍເປັນງານຂອງແມ່ຍິງ, ແຕ່ວ່າເຮົາກໍປະຕິເສດບໍ່ໄດ້ທີ່ຈະມີຜູ້ຊາຍເຂົ້າຮ່ວມ. ຄືການຍ້ອມຜ້າ, ຜູ້ຊາຍອາດຈະເປັນຄົນຫ້າງນ້ຳຍ້ອມ, ແຕ່ຜູ້ຍິງຈະເປັນການຍ້ອມ, ເພາະວ່າການແບກຫຍັງໜັກໆ. ຊຶ່ງທັງສອງເພດ ຫຼືວ່າບໍ່ວ່າຈະເປັນເພດໃດ ກໍເປັນການຮ່ວມຢູ່ໃນງານຫັດຖະກຳສີໄມ້ລາຍມືເນາະ, ແຕ່ວ່າເຮົາປະຕິເສດບໍ່ໄດ້ວ່າຜູ້ຍິງມີຄວາມອ່ອນຊ້ອຍ ແລະ ລະອຽດອ່ອນຢ່າງແນ່ນອນ. ຄືບໍ່ວ່າຈະເປັນການປັກດິ້ງ ນ້ອງກໍໄດ້ຮຽນຈາກຜູ້ຍິງ ຫຼືແມ່ຍິງ ນັ້ນກໍຄືປ້າຕິ່ງ ຫຼືແມ່ຕິ່ງເນາະ, ພັດທະນາ ບົວວອນ ເພິ່ນໄດ້ສອນການປັກດິ້ງ ກໍຄືແມ່ຍິງອີກທ່ານໜຶ່ງທີ່ເພິ່ນໃຊ້ສີໄມ້ລາຍມືໃນການປັກ ແລະ ພັດທະນາສີໄມ້ລາຍມືໃຫ້ແກ່ນ້ອງຕໍ່ໄປເນາະ. ຄືການຕ່ຳຫູບ ນັ້ນກໍຄືຄຳລຸນ ນັ້ນກໍຄືເປັນຜູ້ຍິງຄືກັນ ເພິ່ນກໍຊິເປັນການຕ່ຳຫູບ ແລະ ກໍການເກັບດອກເກັບລວດລາຍຕ່າງໆ. ດັ່ງນັ້ນ ປາສະຈາກບໍ່ໄດ້ຄຳວ່າແມ່ຍິງຢູ່ເບື້ອງຫຼັງຜົນສຳເລັດນີ້ຄືກັນເຈົ້າ. ເຈົ້າ ແລະ ໃນໄລຍະທີ່ຜ່ານມາເນາະ ນ້ອງເຄີຍໄດ້ເຂົ້າຮ່ວມກິດຈະກຳ ຫຼືວ່າການປະກວດຄ້າຍຄືກັນນີ້ ຢູ່ເວທີສາກົນບໍ ຫຼືວ່າບ່ອນອື່ນໆ ບ່ອນໃດແດ່ເນາະ? ໂດຍ ນອກຈາກການປະກວດ ນ້ອງເຄີຍປະກວດຄັ້ງໜຶ່ງ ກໍຄືໂຄງການນີ້ນີ້ແຫຼະ, ແຕ່ວ່ານ້ອງຈະໄດ້ອັນດັບ 2 ໃນປີ 2022 ເນາະ, ແລ້ວກະມາອີກຄັ້ງໜຶ່ງກະມີການວາງສະແດງຂອງຫຼາຍໆປະເທດທີ່ນ້ອງໄດ້ເຂົ້າຮ່ວມ ໄດ້ນຳເອົາງານສິລະປະວັດທະນະທຳ ບໍ່ວ່າຈະເປັນການພອກລາຍລາວ, ຂັນນ້ຳກຽງ ຫຼືການເຮັດດອກຈຳປາ, ການເຮັດສິ້ນກັບສິ້ນໂຂນໃນຮູບແບບຕ່າງໆ, ການຕ່ຳຫູບຜ້າແພລາວ ຢູ່ບໍ່ວ່າຈະເປັນປະເທດໄທ, ອິນເດຍ, ມາເລເຊຍ ແລ້ວກະສິງກະໂປເນາະ. ນ້ອງກໍເຄີຍໄດ້ຜ່ານຈຸດທີ່ວ່າເອົາຜົນງານນີ້ເຄີຍໄປໂຊໃຫ້ຊາວໂລກໄດ້ຮັບຮູ້ວ່າປະເທດລາວມີຫັດຖະກຳວັດທະນະທຳທີ່ງົດງາມ ແລ້ວກະມີພູມປັນຍາທ້ອງຖິ່ນທີ່ພັດທະນາຕໍ່ຍອດໃຫ້ເປັນສິນຄ້າ ແລະກະສາມາດຈຳໜ່າຍໄດ້ໃນທົ່ວໂລກເຈົ້າ. ແລ້ວກະນອກຈາກນັ້ນເນາະ ນ້ອງກໍຍັງມີກິດຈະກຳສ່ວນຮ່ວມກັບ ບໍ່ວ່າຈະເປັນບຸນປະເພນີໄຫຼເຮືອໄຟ, ນາງສັງຂານຕ່າງໆ ທີ່ຢູ່ແຂວງຫຼວງພະບາງ, ນ້ອງກໍບໍ່ພາດທີ່ຈະເຂົ້າຮ່ວມເພື່ອສົ່ງເສີມວັດທະນະທຳລາວໃຫ້ຄຽງຄູ່ຢູ່ກັບຫຼວງພະບາງ, ນັ້ນກໍຄືປະເທດລາວຂອງພວກເຮົາເຈົ້າ. ເຈົ້າ, ຄັນຊັ້ນສະເພາະໃນຕໍ່ໜ້າເນາະ ນ້ອງມີແຜນການ ຫຼືວ່າມີແນວຄວາມຄິດທີ່ວ່າຢາກປັບປຸງພັດທະນາຕໍ່ຍອດວຽກງານຂອງນ້ອງຄືແນວໃດເນາະ? ໂດຍ, ນ້ອງກໍຍັງມີແຜນທີ່ຈະພັດທະນາຕໍ່ຍອດຢ່າງແນ່ນອນ, ກໍຄືເຮົາຈະພັດທະນາງານຫັດຖະກຳສີມື, ນັ້ນກໍຄືຕ້ອງບອກວ່ານ້ອງກໍເປັນຫົວໜ້າສະມາຄົມຫັດຖະກຳສານສິນຢູ່ຫຼວງພະບາງ. ມັນບໍ່ເປັນພຽງແຕ່ການປັກດິ້ງ, ແຕ່ມັນເວົ້າເຖິງລວດລາຍລາຍລາວ, ບໍ່ວ່າການພອກລາຍວັດ, ການເຮັດຫໍລາຊະລົດ, ການເຮັດພະພຸດທະຮູບ ຫຼືວ່າການຕ່ຳຮູບ, ການປັກດິ້ງ, ການເຮັດຊານ້ຳແກ້ວຫຍັງຕ່າງໆ. ດັ່ງນັ້ນ ນ້ອງຄິດວ່າແຜນການຕໍ່ໄປໃນອະນາຄົດ ເຮົາຈະບໍ່ພຽງການສົ່ງເສີມແຕ່ງານປັກດິ້ງຢ່າງດຽວ, ເຮົາຕ້ອງສົ່ງເສີມຫັດຖະກຳໃໝ່ໆ ໃຫ້ຫັນເຂົ້າໄປສູ່ການທ່ອງທ່ຽວ ຫຼື ໂຮງແຮມລະດັບຫ້າດາວ ເພື່ອເປັນເອກະລັກນີ້ແຫຼະ ຈຶ່ງສະແດງໃຫ້ເຫັນວ່າຫັດຖະກຳແບບນີ້ມັນຕ້ອງພັດທະນາຕໍ່ຍອດ ເຂົ້າໃຫ້ທັນຍຸກທັນສະໄໝ ແລະ ສາມາດໃຊ້ໃນຊີວິດປະຈຳວັນໄດ້ຢ່າງສະຫງ່າງາມເຈົ້າ. ເຈົ້າ ແລະ ທ້າຍສຸດນີ້ເນາະ ຖ້າວ່ານ້ອງຍັງມີຫຍັງທີ່ວ່າຢາກຝາກເຖິງຜູ້ຊົມທາງບ້ານ ທີ່ວ່າຮັບຊົມລາຍການໃນຄັ້ງນີ້ເນາະ ກໍສາມາດຝາກເຖິງຜູ້ຊົມທາງບ້ານໄດ້ເນາະ. ລາງວັນນີ້ບໍ່ແມ່ນພຽງລາງວັນນ້ອງຜູ້ດຽວ, ເປັນລາງວັນຂອງຄົນທັງຊາດທີ່ໄດ້ຮັບລາງວັນນີ້, ໂດຍສະເພາະຄົນຢູ່ເບື້ອງຫຼັງ, ບໍ່ວ່າຈະເປັນແມ່ຈັນທະຈອນ, ຖ້າເພິ່ນບໍ່ບອກເຮົາ ຫຼືວ່າສະເໜີບອກວ່າມີໂຄງການນີ້, ເຮົາກໍບໍ່ສາມາດເຂົ້າຮ່ວມໄດ້. ຫາກບໍ່ມີແມ່ຕິ້ງທີ່ສິດສອນເຮົາມາແຕ່ຍັງນ້ອຍ, ເຮົາກໍບໍ່ສາມາດທີ່ຈະມີງານປັກທີ່ງົດງາມໄດ້. ແລ້ວກໍຂໍຂອບໃຈທີມງານເບື້ອງຫຼັງໃນການແປພາສາ, ບໍ່ວ່າຈະເປັນໄອໂລ ໄດມອນ ຫຼືວ່າເຕ້ຍທີ່ຄອຍຊັບພອດຖ່າຍຮູບ ຫຼື ຈູວີທີ່ຕັດຄລິບວິດີໂອໃນການພຣີເຊັນໃຫ້ຄັ້ງນີ້ ໃນເວລາ 2 ອາທິດໃນການກະກຽມ, ຖືວ່າເປັນສິ່ງທີ່ຕ້ອງຂໍຂອບໃຈ. ລາງວັນນີ້ບໍ່ແມ່ນຂອງໃຜຄົນໜຶ່ງ ແລະ ກໍຂາດໃຜບໍ່ໄດ້ເລີຍ, ຫາກວ່າບໍ່ມີທີມງານເບື້ອງຫຼັງ ແລະ ພໍ່ແມ່ປະຊາຊົນຊາວລາວທີ່ໃຫ້ກຳລັງໃຈໃນການຊັບພອດໃນຄັ້ງນີ້ເຈົ້າ. ກໍຢາກຂໍຝາກກັບຜົນງານຂອງນ້ອງໃນຕໍ່ໄປໃນອະນາຄົດ ແລະ ອະດີດເນາະ, ກໍຄືສິ່ງທີ່ຜ່ານມານີ້ເຮົາເຮັດແລ້ວ, ແຕ່ວ່າເຮົາບໍ່ຢຸດຢັ້ງ, ເຮົາຕ້ອງພັດທະນາຕໍ່ ຕໍ່ຍອດໃຫ້ເກີດຜົນສຳເລັດ ແລະ ກໍເກີດຈາກ ໃຫ້ມັນເກີດເປັນສິນຄ້າເປັນໄວໆນີ້, ອາດຈະໃຫ້ທຸກຄົນຊ່ວຍສະໜັບສະໜູນ ແລະ ກະຊ່ວຍໃຫ້ກຳລັງໃຈນ້ອງໃນການພັດທະນາຕໍ່ໄປໃນອະນາຄົດເນາະ. ນ້ອງກໍຢາກເຊີນຊວນໄວໜຸ່ມທຸກຍຸກໃໝ່ທຸກຄົນ ຫັນມາຮັກສາພູມປັນຍາທ້ອງຖິ່ນຈາກອະດີດສູ່ປັດຈຸບັນເນາະ, ນີ້ກໍຄືການຕໍ່ຍອດ ບໍ່ວ່າຈະເປັນຫັດຖະກຳໃນຫຼາຍໆດ້ານ, ເພາະປັດຈຸບັນນີ້ເຮົາຕ້ອງຍອມຮັບວ່າ ບໍ່ມີພຽງການຕໍ່ສູ້ລະຫວ່າງຄົນແລະຄົນ, ເພາະວ່າຕອນນີ້ມັນມີ AI ເຂົ້າມາໃນການພັດທະນາ. ດັ່ງນັ້ນ ງານສິລະປະທີ່ AI ເຮັດບໍ່ໄດ້ ນັ້ນກໍຄືງານສີມື. ດັ່ງນັ້ນ ງານສີມືເປັນສິ່ງທີ່ຈຳເປັນທີ່ໄວໜຸ່ມຍຸກໃໝ່ຕ້ອງໃສ່ໃຈ ແລະ ຫັນກັບມາຮັກສາງານສີມື, ບໍ່ວ່າຈະເປັນງານຫັດຖະກຳ, ງານປັກດິ້ງຄຳ ຫຼືວ່າງານຕ່າງໆ, ງານແຕ້ມ ທຸກຢ່າງ ມັນລ້ວນແລ້ວແຕ່ເປັນງານສີມື, ເຊິ່ງ AI ບໍ່ສາມາດເຮັດໄດ້. ອັນນີ້ເປັນສິ່ງທີ່ຕໍ່ໄປໃນອະນາຄົດທີ່ຢາກໃຫ້ໄວໜຸ່ມຍຸກໃໝ່ໃສ່ໃຈໃຫ້ຫຼາຍຂຶ້ນກວ່າເກົ່າ, ໃຫ້ມີການພັດທະນາຕໍ່ຍອດ ແລະ ສາມາດສ້າງອາຊີບໄດ້ໃນຕໍ່ໄປໃນອະນາຄົດ. ເຈົ້າ ຄັນຊັ້ນ ຖ້າວ່າຜູ້ຊົມທາງບ້ານເນາະ ມີຄວາມສົນໃຈຢາກຕິດຕາມ ຫຼືວ່າສະໜັບສະໜູນນ້ອງເນາະ ສາມາດຕິດຕາມ ຫຼືວ່າສະໜັບສະໜູນນ້ອງໃນຊ່ອງທາງໃດໄດ້ແດ່ເນາະ? ໂດຍ ຊ່ອງທາງທີ່ສະໜັບສະໜູນນ້ອງ, ນ້ອງກໍເຮັດພຣີເວັດດິ້ງ ຫຼືເຮັດກ່ຽວກັບຊຸດ ການປັກດິ້ງ ການເຊົ່າຊຸດຂອງຫຼວງພະບາງ ໂດຍມີແບຣນຊື່ວ່າຮ້ານໝື່ນນາຜ້າໄໝເນາະ. ກະຝາກຄົນທີ່ຈະແຕ່ງງານ ທີ່ມີແຜນກຳລັງຈະແຕ່ງງານ ສາມາດຕິດຕໍ່ ແລະກະສະໜັບສະໜູນໃຫ້ມີການພັດທະນາຕໍ່ຍອດໃນວົງການແຟຊັນລາວ ຫຼືວ່າວົງການຫັດຖະກຳລາວ ເພື່ອໃຫ້ມີແຮງບັນດານໃຈໃນການຕໍ່ສູ້ຕໍ່ໄປໃນອະນາຄົດ. ເຈົ້າ ຄັນຊັ້ນກໍຝາກທາງຜູ້ຊົມເນາະ ຖ້າວ່າທ່ານໃດມີຄວາມສົນໃຈທີ່ວ່າຢາກຊຸກຍູ້ສະໜັບສະໜູນນ້ອງຂຸນພິທັກ ລາຕີສະຫວັດເນາະ ກະສາມາດຕິດຕາມ ແລ້ວກໍຊຸກຍູ້ໄດ້ເນາະ ເປັນການຊ່ວຍເຫຼືອຊຸກຍູ້ຄົນລາວດ້ວຍກັນ ແລ້ວກະເປັນການຊຸກຍູ້ສົ່ງເສີມວັດທະນະທຳລາວໃຫ້ມີຄວາມຍືນຍົງຄົງຕົວຕໍ່ໄປໃນອະນາຄົດເນາະ. ຖ້າຊັ້ນມາຮອດນີ້ ທາງລາຍການຂອງພວກເຮົາກໍມາເຖິງໄລຍະສຸດທ້າຍຂອງທາງລາຍການແລ້ວເນາະ ກໍຂໍຂອບໃຈນ້ອງຂຸນພິທັກ ລາຕີສະຫວັດ ທີ່ໃຫ້ກຽດມາກັບທາງລາຍການຂອງພວກເຮົາໃນມື້ນີ້ເນາະ ໃຫ້ພວກເຮົາໄດ້ຮັບຮູ້ເນາະ ກ່ຽວກັບປະສົບການທີ່ທ້າທາຍໃນການເຂົ້າຮ່ວມງານບຸນມະໂຫລາໃນຄັ້ງນີ້. ຫວັງວ່ານ້ອງຈະປະສົບຜົນສຳເລັດຕໍ່ໄປໃນອະນາຄົດຂ້າງໜ້າເນາະ. ເຈົ້າ ຂໍຂອບໃຈ. ແລະ ມາຮອດນີ້ເນາະ ທາງລາຍການຂອງພວກເຮົາກໍມາເຖິງໄລຍະສຸດທ້າຍ. ຂ້າພະເຈົ້າ ວຽງລາຕີ ເກດສັດຖາ ພ້ອມດ້ວຍແຂກຮັບເຊີນ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນລາຍການອາທິດໜ້າ. ສຳລັບມື້ນີ້ ສະບາຍດີ.